ສະບາຍດີ ໜອງຂຽວ ເມືອງງອຍ ແຂວງຫຼວງພະບາງ. ນ້ຳທີ່ເຮົາເຫັນສາຍນີ້ເປັນສາຍນ້ຳອູ. Let's go ຕໍ່ໄປກໍໄປທ່ຽວຊົມສະຖານທີ່ແຫ່ງນີ້ ເປັນເຮືອນມານດາ ຢູ່ບ້ານສົບຮຸນ ເມືອງງອຍ ແຂວງຫຼວງພະບາງ. ບ້ານມານດາແຫ່ງນີ້ໄດ້ສ້າງຂຶ້ນເປັນຫໍພິພິທະພັນຂະໜາດນ້ອຍຂອງໝູ່ບ້ານສົບຮຸນ. ບ້ານມານດາແຫ່ງນີ້ອ້ອມຮອບດ້ວຍທຳມະຊາດທີ່ສວຍສົດງົດງາມ. ເຮົາໄປເບິ່ງນຳກັນເລີຍວ່າຂ້າງໃນຈະເປັນແນວໃດ, ໄປເບິ່ງນຳກັນເລີຍ. ນີ້ແມ່ນຮູບພາບຈຳລອງການສະແດງເສດອາວຸດສົງຄາມຂອງອາເມລິກາໃນສະໄໝກ່ອນ. ເຖິງປີ 1964 ຫາ 1973 ອາເມລິກາໄດ້ຖືກຖິ້ມລະເບີດຈາກທາງອາກາດລົງສູ່ແຜ່ນດິນຂອງປະເທດລາວທັງໝົດ. ເປັນເວລາ 9 ປີ ອາເມລິກາຖິ້ມລະເບີດໃສ່ປະເທດລາວທຸກໆ 8 ວິນາທີຕໍ່ 24 ຊົ່ວໂມງ ເປັນຈຳນວນລະເບີດໃສ່ປະເທດລາວເປັນຈຳນວນຫຼາຍກວ່າ 2.8 ລ້ານໂຕນຂອງປະເທດລາວ. ຖືກຖິ້ມລະເບີດຫຼາຍທີ່ສຸດໃນປະຫວັດສາດ ກໍຄືຫຼາຍທີ່ສຸດໃນໂລກ. ເທັນ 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 ເທັນ. ຕໍ່ໄປກໍຈະພາກັນໄປເບິ່ງຖ້ຳຜາທອກນັ້ນເອງເນາະ. ໄຕ່ຂັ້ນໄດຂຶ້ນໄປ ເທັນ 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 ໄປຮອດປຶບກໍພາກັນໄຫວ້ພະປັບ ແຕ່ເສຍດາຍບໍ່ໄດ້ຖ່າຍທຳຢູ່ຂ້າງໃນ.